ຢ່າເດ້. ໄດ້ແລ້ວບໍ່ປານະ? ນີ້. ໂອ້ ຊ້ອນປາກັບເມຍ. ມອງໃຜຊະນະ? ມອງລາວນັ້ນນະ ໂຕນີ້ໂຕສັ້ນ. ອໍ ຄືວ່າຢ້ານຖືກຄວາຍ. ຕອນສຸດທ້າຍກໍບໍ່ໄດ້ຮອດປາເນາະ. ສະຫວັດດີ ແລະ ສະບາຍດີ ສະບາຍດີພໍ່ແມ່ພີ່ນ້ອງ FC ທີ່ຮັກແພງ ບໍ່ວ່າ FC ຝັ່ງລາວ ຝັ່ງໄທ ແລ້ວກໍຕ່າງປະເທດ ພີ່ນ້ອງເນາະ. ກໍຍິນດີເຂົ້າຊ່ອງບ່າວຈ້ອຍ Channel ພີ່ນ້ອງເອີຍ. ມື້ນີ້ບ່າວຈ້ອຍກໍມາຫາທາງຄອບຄົວນາງແດງ ຫຼືວ່າບ່າວແຕງ ພີ່ນ້ອງເນາະ. ບ່າວຈ້ອຍກໍມາຮອດເຮືອນຮອດຊານເພິ່ນ. ຕອນນີ້ກໍຖືວ່າຊ່າງກຳລັງຂຸດເສົາຫັ້ນແຫຼະພີ່ນ້ອງເນາະ, ກຳລັງຊິແບບອັນນັ້ນ ຂຸດເສົາ, ຊ່າງເພິ່ນກໍຢູ່ເຮັດວຽກຢູ່ພີ່ນ້ອງເນາະ. ມື້ນີ້ເຮົາກໍຊິມາຖ່າຍໃຫ້ພໍ່ແມ່ພີ່ນ້ອງ FC ເນາະ ໄດ້ເບິ່ງໄດ້ຊົມນຳກັນ. ຈັ່ງໃດກໍຝາກແມ່ໆ FC ເນາະ ກົດໄລກົດແຊ ກົດຕິດຕາມໃຫ້ກຳລັງໃຈບ່າວຈ້ອຍແດ່ເດີ. ຊ່ວຍເບິ່ງຄລິບບ່າວຈ້ອຍເນາະ, ລົງຄລິບໄປກໍສະໝ້ອຍສະໝີ່ ເປັນຈັ່ງໃດເນາະ ຄືງຽບຄືເຫງົາແທ້. ມື້ນີ້ກໍທາງບ່າວຈ້ອຍກໍມາຫາທາງຄອບຄົວນ້ອງແດງ ຄືເອື້ອຍນາງຫຼອຍນັ້ນແຫຼະເນາະ. ຈັ່ງໃດກໍຝາກແມ່ໆ FC ເປັນກຳລັງໃຈໃຫ້ແດ່ເດີພີ່ນ້ອງ FC ເນາະ ທຸກທ່ານທຸກຄົນ ຫຼືວ່າພີ່ນ້ອງຝັ່ງໄທ ແລ້ວກໍພີ່ນ້ອງຕ່າງປະເທດ ແລ້ວກໍພີ່ນ້ອງຝັ່ງລາວເຮົາເນາະ. ຈັ່ງໃດກໍຝາກເປັນກຳລັງໃຈໃຫ້ບ່າວຈ້ອຍແດ່ເດີພີ່ນ້ອງ, ກໍຊ່ວຍເບິ່ງຄລິບບ່າວຈ້ອຍແດ່ ເພາະວ່າຊ່ວງນີ້ກໍບໍ່ມີຄົນເບິ່ງເນາະ, ສະໝ້ອຍສະໝີ່ງຽບເຫງົາ ເວລາກໍບໍ່ໄດ້ພີ່ນ້ອງ, ຄົນເບິ່ງກໍນ້ອຍໆ ລົງຄລິບໄປກໍສະໝ້ອຍພີ່ນ້ອງເອີຍເນາະ. ໃຫ້ກຳລັງໃຈບ່າວຈ້ອຍ ກໍຂໍຂອບບຸນຂອບຄຸນເນາະ ທຸກຄອມເມັນທີ່ເພິ່ນໃຫ້ກຳລັງໃຈມາພີ່ນ້ອງເນາະ. ຈັ່ງໃດກໍຊິພາພໍ່ແມ່ພີ່ນ້ອງໄປເບິ່ງທາງບ່າວແຕງເພິ່ນຫາຂອງຢູ່ຂອງກິນສູ່ຊ່າງເນາະ ຜູ້ຢູ່ໜອງພຸ້ນແຫຼະພີ່ນ້ອງ. ໄປ ບໍ່ເວົ້າຫຼາຍໃຈຫ່າງ ໄປພົບພໍ້ກັນເລີຍພີ່ນ້ອງ. ເຮືອນໃຜເຮືອນມັນ. ພຸ້ນ ຮອດຍາມຍໍພຸ້ນແຫຼະ ຈັ່ງຮອດຄາບ ວັນພຸດ. ອັນນີ້ເພິ່ນມາຂຸດຂຸມໄວ້ຊິບໍ່? ໂດຍ. ອໍ ນີ້ໜອງນ້ຳ ເອົາມາແຕ່ ຢ່າເດ້. ໄດ້ແລ້ວບໍ່ປານະ? ນີ້. ໂອ້ ຊ້ອນປາກັບເມຍ. ມອງໃຜຊະນະ? ມອງລາວນັ້ນນະ ໂຕນີ້ໂຕສັ້ນ. ອໍ ຄືວ່າຢ້ານຖືກຄວາຍ. ຕອນສຸດທ້າຍກໍບໍ່ໄດ້ຮອດປາເນາະ. ສະແດງອາບນ້ຳແຕ່ເຊົ້າມື້ນີ້ ພາກັນອາບນ້ຳແຕ່ເຊົ້າ ເອົາແຫຍງຊ້ອນມັນບໍ່ໄດ້ເດ້ເນາະ. ໂອ້ຍ ຕົກໃຈ ນີ້ພີ່ນ້ອງ ອາບນ້ຳແຕ່ເດິກແຕ່ດື່ນ ໜອງປາກັນນະ ຊິມີປາຢູ່ບໍ່ພີ່ນ້ອງເອີຍ. ແອ່ງນ້ອຍ ເຮົາແກ່ໄປແລ້ວມັນແອ່ງລະດັບ 4 ເມັດ. ມັນຢາກຊິໄດ້ມັນ ອັນນີ້ມັນບໍ່ໄດ້ມັນເນາະ. ໂຕສັ້ນໆ ໂຕຍາວໆເນາະ. ແມ່ນ ກະບໍ່ນັ້ນກະແຍງລ້ານ ແຍງໃສ່ເຂົ້າໃສ່ຫຍັງມັນ ແກ່ມັນເຕັມໜອງໂລດ. ມັນຖືກຫຼາຍເຮົາກໍປ່ອຍໄປນຳເນາະ ເອົາແຕ່ສຳພໍກິນ. ຢ້ານໝົດເລີຍປານະ. ໂອ້ ພີ່ນ້ອງເອີຍ ທາງຊ່າງເພິ່ນກໍຂຸດໄປເບິ່ງກ່ອນພີ່ນ້ອງເອີຍ. ບໍ່ໄດ້ຊ້ຳ ອົດບັດນີ້ ຊ່າງຊິອົດເຂົ້າແລ້ວ ຊ່າງກໍເຂົ້າຮົ່ມແລ້ວ. ວ່າຊິມາເບິ່ງເພິ່ນຂຸດ ເຂົ້າຮົ່ມແລ້ວ ຊ່າງກໍໄດ້. ຊ່າງເຂົ້າຮົ່ມເຂົ້າເຮືອນເລີຍ. ເຊິ່ງບ່າວແຕງເພິ່ນກະຫາຢູ່ຫາກິນຊື່ຊ່າງ. ມາຂຸດຂຸມໃໝ່ບໍ່ບັດນີ້? ແມ່ນ ມາຖ່າຍທາງ. ຂຸດຂຸມໃໝ່. ທາງບ່າວແຕງ ປ່ຽນອອກໃໝ່ໄປແລ້ວບັດນີ້. ໃສ່ແຫຼະ ໄດ້ຈັກໂຕ? ສະບາຍດີ. ໄດ້ຊ່ຳນີ້. ໂອ້ໂຫ ມັນບໍ່ໄດ້ເນາະ ເນາະ ອັນນັ້ນຖືກ ພີ່ນ້ອງເອີຍ. ໂອ້ ບັດນີ້ຫາກຸນ ໂອ້ໂຫ ມາຮອດພີ້ເດີພີ່ນ້ອງ ປ່ຽນໄມ້ໃໝ່ເດ້. ເພາະວ່າຕອນນັ້ນນັ້ນ ເພິ່ນວ່າເພິ່ນສັ່ງໄມ້ນະ 5 ຄູນ 5 ແລະ ຄູນ 6 ຂາວຊັ້ນນະ. ແຕ່ມັນໄປເຈີຄາງນັ້ນ 4 ແມັດກັບ 14 ເຊັນ ມັນສັ້ນ. ແຕ່ວ່າຄາງນີ້ຖືກແລ້ວ ຕົງຖືກແລ້ວ 5 ແມັດຊີ້ນະ. ແລ້ວເພິ່ນປ່ຽນໃໝ່ອີກ ອັນນີ້ຕົວສັ້ນ ລົດໄມ້ເກົ່ານັ້ນ ໂຕນັ້ນນະເນາະ. ແມ່ນ ຕົວປົກໄວ້ນະ 2 ເຊັນນັ້ນນະ. ໂອ້ ສັ້ນແລ້ວ ເກົ່າ ຕົວເກົ່າແຫຼະ ເພາະວ່າມັນສັ້ນແລ້ວ ຄືເກົ່າ. ນີ້ປ່ຽນຂອງໃໝ່ເບິດ ປ່ຽນແຕ່ອັນນັ້ນນະ ຄືຕົວໃໝ່ ທາງເກົ່າ ຕົວໃໝ່ຕົວອື່ນນະຖືກເບິດຢູ່ເນາະ. ເຈົ້າ. ເປັນ 5 ຄູນ 6 ບໍ່ບັດນີ້? ແມ່ນ 5 ຄູນ 5 ຄູນ 6 ເພາະວ່າຂາວນີ້ 6 ແມັດ. 5 ຄູນ 5 5 ຄູນ 6 5 ແມັດ ຂ້າງ 5 ແມັດ ເພາະວ່າມັນຊິໝົດຜົນເລີຍສະເໝີ. ໂອ້ ທັງຂ້າງກັບຂໍ້ສອງ ແຕ່ກີ້ອັນເທົ່າໃດ 4 ບໍ່? ແມ່ນ 4 ຄູນ 5 4 ຄູນ 5. ມັນກໍບໍ່ແຕກຕ່າງກັບເຮືອນເກົ່າລາວເອງເດ້ເນາະ. ແມ່ນ ສາເຫດແຕ່ກີ້ເນາະ. ແມ່ນ ມັນໄດ້ເຮືອນໃໝ່ກໍຊ່ຳເກົ່າ ນ້ອຍຊ່ຳເກົ່າ. ແມ່ນ. ວັນນີ້ຄຸມກໍຂຸດຫຍັບອອກອີກບໍ່? ເຈົ້າ. ໂອ້ຍ ຂ້າຂອງຂ້າໄປແລ້ວ. ກິນຂະໜົມກຳລັງແຊບເດ້ ກຳລັງແຊບ. ຕອບເພິ່ນແດ່ ຕອບເພິ່ນແດ່. ເພິ່ນວ່າ ເອີ ຕອບເພິ່ນແດ່. ນຳເອົານຳ ບໍ່ຜິດດອກ ຜິດບໍ່ຜິດແລ້ວ ລີ້ນມັນຊິຕີນນັ້ນ ເວົ້າຈັກຖືກນະ. ຊິຍໍມື້ໃດນີ້? ວັນພຸດ ວັນພຸດ. ໂອ້ ວັນພຸດ ເພາະວ່າມື້ນີ້ວັນທິດ ແມ່ນລະບໍ່ນະ? ແມ່ນໆ ວັນນີ້ວັນທິດ. ແມ່ນ ວັນທິດນີ້ ຈັນ ຄານ ພຸດ ໂອ້ຍ ອີກສອງສາມມື້. ເຈົ້າໆ. ມັນບໍ່ຄືເສົາປູນບໍ່? ເສົາປູນນະ ເຮົາຕ້ອງເທຕີນມັນໄວ້ເນາະ. ເທກໍໄດ້ດອກ ນີ້ມັນບໍ່ລົງເນາະ. ບໍ່ລົງບໍ່? ບໍ່ ຫີນໄດ້ນີ້ ເປັນຫີນເລີຍຕິ. ມາຂຸດຫຼຸມຊື່ໆບໍ່ມື້ນີ້ນະ? ແມ່ນ ກໍມາຖ່າຍຂັງ ຖ່າຍຂັງຖ່າຍຄືນ ແລ້ວກໍຂຸດແປງໄອ້ຂຸມ ແລ້ວກໍຄືວ່າໝົດພາລະ. ໂດຍໆ ລໍຈັງຫວະ ແຕ່ວ່າຮອດມື້ອັນນັ້ນນະ ວັນພຸດ ແລ້ວກໍຊິໄດ້ຍົກ. ເຈົ້າ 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 ເຈົ້າ. ປ່ຽນອອກໃໝ່ໝົດແລ້ວເນາະ ໃໝ່ ເຈົ້າ ເຈົ້າ ກໍຊິຍາວກວ່າເກົ່າບັດ. ແມ່ນ. ຕົກຢູ່ພຸ້ນອີກບໍ່? ຊິໄດ້ຂຸດອີກບໍ່ບັດນີ້? ອໍ ທາງໜ້າບ້ານອອກໄປພຸ້ນເນາະ. ກໍຊິກວ້າງກວ່າເກົ່າໜ້ອຍໜຶ່ງເນາະ. ເຈົ້າ. ແມັດໜຶ່ງເດີ ອອກໄປເດີ. ແມ່ນໆໆ ບອກກໍ 4 ແມັດ 5 ແມັດ. ຕອນນີ້ອອກໄປແມັດໜຶ່ງ ມັນກໍຊິກວ້າງກວ່າຕອນນັ້ນ. ສະໝ້ອຍສະໝີເນາະ ບ້ານເຮົາກໍໄດ້. ແມ່ນ. ຄືວ່າແຫຼະ ຄັນບໍ່ມີວຽກບໍ່ມີງານນີ້ກໍຢູ່ເຮືອນໃຜເຮືອນມັນແຫຼະເນາະ. ເຈົ້າ ແມ່ນແລ້ວ. ສ່ວນຫຼາຍເຂົາເຮັດຫຍັງຄູ່ມື້ຢູ່ບ້ານນີ້ ແບບວ່າໃນໝູ່ບ້ານນີ້ ສ່ວນຫຼາຍຫັ້ນນະ ບໍ່ວຽກປະຈຳຫັ້ນນະ ນອກຈາກວ່າເຮັດເຮືອນເຮັດຊານ. ພາລະແທ້ຈິງແທ້ນັ້ນ ເພາະວ່າມັນຕົກລະດູນີ້ແລ້ວຫັ້ນນະເອີຍ ເພາະວ່າ ໂດຍ ວຽກຂອງອັນນ່າບ້ານນີ້ນະ ເພາະວ່າເຂົາສ່ວນຫຼາຍນີ້ເຂົາຢາກເຮັດນາແຊງພຸ້ນແຫຼະ ຢູ່ທົ່ງພຸ້ນແຫຼະ ເປັນແນວນັ້ນ. ໄກບໍ່ໄປເຮັດນາແຊງແຕ່ນີ້ໄປ? ດອນແດງພຸ້ນແຫຼະ. ປາໂທ້ ດອນແດງພຸ້ນ. ດອນແດງ ໜອງປາຜາພຸ້ນ ລຸ່ມໜອງປາຜາໄປພຸ້ນ. ໄປເຮັດນຳພີ່ນ້ອງບໍ່ ຫຼືວ່າເຮັດນາ? ເຂົາຊື້ດິນດອນຕອນຫຍ້າ ເຂົາຊື້ ມີຜູ້ຂາຍແລ້ວເຂົາຊື້ໄວ້ແລ້ວແຕ່ກີ້ນີ້ນະ. ໂອ້ ແບບໃນໝູ່ບ້ານເຮົາຊື້ໄວ້ແລ້ວກໍຂໍເຮັດນຳເຂົາເນາະ. ກໍຊື້ນຳເຂົາແລ້ວກໍເຮັດເອງ. ອໍ ນີ້ນະ ພໍໄດ້ກິນ ຄືວ່າ ມີແຕ່ເຊົ້າວັນພຸດ. ໄປໄດ້ມື້ນີ້ໄດ້ ຊິອອກໂຄກແລ້ວໄດ້ວັນນີ້ ຊິອອກໂຄກ ໜ້າພຸ້ນເດ້ບັດນີ້. ໂອ້ ໜ້າເນາະ ພັກເພື່ອຊິໄດ້ເຮັດອີກ ອີກຫຼາຍມື້ເຕີບຢູ່ເດ້. ເອີ ຕົວນັ້ນຂຸດນຳຫຼັງບໍ່ ສາມເສົາ? ແມ່ນ ເພາະວ່າຍົກຕົວນີ້ກ່ອນ ໄດ້ຕັ້ງຂຶ້ນຕົວນີ້ກ່ອນແລ້ວ ຕົວໃສ່ນຳຫຼັງ ກ່ອນໃສ່ເສົານຳຫຼັງນະ ເພາະວ່າຫັ້ນຊິໃສ່ເປັນບີເລີຍ ເປັນຄູເລີຍ ເພາະວ່າຍັງບໍ່ທັນໄດ້ແຕ່ງຕົວນີ້ນັ້ນ ບໍ່ໄດ້ແຕ່ງທີຫຼັງຊີ້ນະ ໄດ້ແຕ່ງທີຫຼັງ ວ່າໄດ້ຍົກຂຶ້ນຕົວນີ້ແລ້ວກໍໄດ້ໃສ່ເສົາສອງແລ້ວ ໃສ່ເສົາສອງແລ້ວໃສ່ອັນນ່າ ໃສ່ຄື ໃສ່ສະຍົວຄົບມາແລ້ວ ແລ້ວກໍໃສ່ດັງ ແລ້ວກໍໄດ້ແຕ່ງຫຼັງຄາຕົວນີ້ ແລ້ວໄດ້ແຕ່ຍົກເສົາສອງຕົວນີ້ ແລ້ວກໍແມ່ນເອົາສະຍົວລົງມາເລີຍ ທັບເສົາຕົວນີ້ເລີຍ ຊານເລີຍ. ສຸດຍອດ ຄັນໄດ້ຍົກຂຶ້ນແລ້ວກໍແປັບດຽວແລ້ວເນາະ ບາດນີ້ ໂອ້ຍ ກໍບໍ່ດົນ. ຢາກຍົກເລີຍ ຢ່າມັນຊ້ານຳຍາມເພິ່ນຊີ້ນະ ເພິ່ນມັກຄຸນງາມຍາມດີເພິ່ນນະ ແລະເພິ່ນນະຖ້າຕົວນັ້ນເຮັດເຮືອນໃຫ້ລູກ ຢາກ ມື້ດີມື້ງາມ. ແມ່ນ ຢາກໄດ້ມື້ຍາມ ມື້ງາມດີໄປແລ້ວ ເລກຄິດເລກໄຂວ່າບໍ່ຕາຍ ວ່າກໍຕາຍຄືກັນແລ້ວ. ມັນແນ່ນອນຢູ່ແລ້ວ. ແລ້ວບາດນີ້ຈະໄປປ່ຽນຊ່າງໃໝ່ອີກໄດ້ເນາະ ໃຫ້ມັນແລ້ວໄດ້ບໍ່? ປ່ຽນເລື້ອຍປ່ຽນເດິງນະບໍ່ໄດ້ເດ້. ແມ່ນ ປົກກະຕິເຂົາເຈົ້າປ່ຽນເອງເນາະ ເຈົ້າຂອງເຂົາບໍ່ເຮັດ ເພາະວ່າເຂົາກໍຫາຜູ້ອື່ນ ຫາຫົວໜ້າໃຫຍ່ເພິ່ນນີ້ ແລ້ວກໍຈຳເປັນ ບໍ່ແມ່ນ ຜູ້ນີ້ເຂົາກໍບໍ່ໄດ້ເຮັດ ເພາະວ່າຫົວໜ້າເພິ່ນບໍ່ເຮັດນີ້ເດ້ ແລ້ວກໍເຂົາກໍຢ່າລະ ຫາຜູ້ຊ່ວຍໃໝ່ກໍເຮັດໄປນີ້ແຫຼະ ເຮັດນີ້ແຫຼະ ຊ່ວຍລູກຊ່ວຍຫຼານ ເພາະວ່າ ແມ່ນແຫຼະ ຕ່າງຊ່ວຍກັນເຮັດ. ແມ່ນ. ໜ້າຊິແລ້ວຢູ່ດອກບາດນີ້ ຄິດວ່າ ຈັງຫວະ ມາເບິ່ງໄປລະ ພໍ່ໃໝ່ ໃຄຢູ່ ມັນຄົບມາແລ້ວ ໃຄຢູ່ ອຸປະກອນມັນຍັງຄົບເນາະ. ເຈົ້າ. ເຮົາເຮັດບາງຫຼັງບັດ ເຮັດໄປແລ້ວບັດຕ້ອງໄດ້ຢຸດເດ້ ເຮັດໄປແລ້ວບັດຕ້ອງຢຸດໄດ້ ຖ້າອຸປະກອນ ຖ້ານັ້ນຖ້ານີ້ອີກ ເພາະວ່າເພື່ອຜູ້ໃຫຍ່ເພິ່ນຊິສົ່ງເງິນມາ. ເຈົ້າ ແມ່ນແລ້ວ. ອັນນີ້ຍັງວ່າມັນ ມັນຄົບເນາະ. ແມ່ນ ມັນຄົບມາແລ້ວ. ຈັບໃສ່ແລ້ວ ຈັບໃສ່ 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 ມັນກໍຊິໄວອີກເນາະ. ແມ່ນ. ເຈົ້າ ເຈົ້າ ຄັນວ່າຢູ່ດີມີແຮງກໍຊິບໍ່ເຄີກຂາຫຍັງ ກໍຄືວ່າສະບາຍ ໂດຍ ຄືວ່າຊິໄວໆແດ່ຊີ້ນະ. ມັນຊ້າໆ ແລ້ວກໍຄືວ່າ ມັນກໍຊິຍືດຍາວໄປອີກເນາະ. ຄືອຸປະກອນມັນພໍຊີ້ນະ ອັນນີ້ຄືອຸປະກອນມັນກໍພ້ອມມາແລ້ວ ກໍວ່າໃຊ້ງ່າຍ. ໂດຍ. ກໍມີແຕ່ຈັດໃສ່ ຈັດໃສ່ ຈັດໃສ່ ແລ້ວກໍຊິໄວຢູ່ ກະວ່າຫັ້ນຢູ່ດີມີແຮງ ບໍ່ໄດ້ເປັນຫຍັງ ບໍ່ເຈັບບໍ່ໄດ້ໄຂ້ນະ. ແຕ່ແປ້ນກໍຄົບເບິດແລ້ວ ໂຕນີ້ຍັງໂຕນີ້ບໍ່? ຍັງໂຕນີ້. ແປ້ນຝາບໍ່ໂຕນີ້? ຈັກແມ່ນຝາ ຈັກແມ່ນປູ ຄືວ່າສະຫຼັບສັບກັນບໍ່? ສ່ຳກັນເບິດຕິ? ເຈົ້າ ສ່ຳກັນເບິດນະ. ໂອ້ ແປ້ນຝານະພໍທີ່ວ່າຈຳໄດ້. ໂອ້ ບໍ່ພໍດອກ. ບໍ່ ເຂົາວ່າຍັງບໍ່ພໍເດ້ມັນ. ແມ່ນ ເພາະວ່າເຂົາຍັງຊິສັ່ງມາໃໝ່. ປູແນ່ກ່ອນເນາະ. ເຈົ້າ ແປ້ນປູແນ່. ເປັນປູກັບຊູດຽວກັບບໍ່ ບໍ່ໄດ້ເນາະ ບໍ່ໄດ້ແລ້ວ ເພາະວ່າໄດ້ຕໍ່ ເພາະວ່າ ແມ່ນໆ ຫັ້ນວ່າ 4 ແມັດນັ້ນຖືກແລ້ວ ຊົ່ວດຽວເລີຍ ມີບັນຫາແມັດ ເຈົ້າໄດ້ຕໍ່ບັດນີ້ ຕໍ່ອີກແມັດໜຶ່ງ ແມ່ນ ສົງໄສຊິແປນເປັນປູນີ້ ມັນກໍກາຍໄປແລ້ວ 25 ແຜ່ນນະ ເພາະວ່າ 5 ແມັດນີ້ເດ້ 5 ຊາວນີ້ ຢ້ານລາວອັນ ລາງເທື່ອກໍຢ້ານລາວອັນບໍ່ເຂົ້າໃຈນະ ເບິ່ງຮູບເບິ່ງແບບໂລດ ບໍ່ຢາກເຂົ້າໃຈປານໃດບໍ່ຈັກ ຈັ່ງວ່າ 5 ຄູນ 4 ໃຄຢູ່ ມັນມີແຕ່ເສົາໄມ້ແດງເນາະ ເຈົ້າ ແມ່ນ ເສົາເຮືອນໃນເກິ່ງ ລົດຈັກໄມ້ໄປທາງຫຼາຍ ຫຼາຍໄມ້ຄົນກັນ ລວມມິດ ອັນນີ້ຍັງດີເດ້ ມີແຕ່ເສົາຊື່ ຊື່ຢູ່ເດ້ ມັນກໍຊິເຮັດງ່າຍໜ້ອຍໜຶ່ງ ໄມ້ກະຊື້ກະຕົ້ນລະແສນປາຍໜຶ່ງເນາະ ແມ່ນ ອັນນັ້ນບໍ່ຕົ້ນລະ 500,000 ຕົ້ນລະ 500,000 ຂ້ອຍຍອມ ແພງອີ່ຫຼີ ເຂົາປອກເປືອກມັນແລ້ວຕິ ບໍ່ໄດ້ປອກແລ້ວ ປອກເອງໄດ້ເປືອກເນາະ ເຫັນລາວແກ່ມື້ນັ້ນຢູ່ໃນຫ້ອງການ ເຫັນລາວແກ່ວ່າໄປເອົາໄມ້ຢູ່ໃສເນາະ ວ່າໄປເອົາໄມ້ຢູ່ໃສ ເພິ່ນເອົາຢູ່ບ້ານໃຕ້ ຢູ່ດອນ ບັດຈຸມາຊື້ຢູ່ແຖວອັນທາງເດັກສິບນີ້ ຜ່າໃຫ້ຮຽບຮ້ອຍນີ້ ຕົ້ນລະ 500,000 ຕົ້ນລະ 400,000 ປາຍ ເຈົ້າ ໄມ້ໜ້າຊາວ ມາເຮັດຖັງທີ່ຜ່ານມາ ໂອ້ ຫັ້ນເຂົາຜ່າ ຫຼືວ່າເຂົາແຕ່ງກົມນີ້ ກໍຈະວ່າຊິບໍ່ຍາກປານໃດ ເພາະວ່າມັນຊິບໍ່ຖືກນ້ຳຍ້ວຍມັນແຫຼະ ເນາະ ເພາະວ່າມັນຍິກຊ້າຍຍິກຂວາ ທາງນັ້ນບາງເທື່ອແຮງ ບາງເທື່ອບໍ່ແຮງ ໄດ້ເຕະຕີນເຕະຫຍັງມັນອີກເນາະ ເຕະຕີນເຕະຫົວມັນ ໄດ້ງັດຊ້າຍງັດຂວາ ແລ້ວບັດທີ ດຶງໃສ່ກັນຢູ່ຫັ້ນຕິ ເຂົາບັກ ເຂົາບາກອັນນ່າ ແມ່ນນັ້ນແຫຼະ ຂ້າງບາກເຂົາຊອງໄດ້ບໍ່ຕົງກັນ ຫັ້ນບໍ່ເຊື່ອກໍເຮົາໜ້າໄປເບິ່ງເອງ ເພາະວ່າເບິ່ງເຂົາບາກ ແມ່ນຢູ່ ກໍບໍ່ຕິຢູ່ ເພາະວ່າເສົາກົມຊີ້ນະ ແລ້ວມັນ ແມ່ນ ບໍ່ຢາກສືບ ມັນຢາກເຮັດຍາກໂລດແຫຼະ ຄັນເສົາກົມນະ ແມ່ນ ວ່າເຮົາຂຶ້ນນັ້ນ ໃຊ່ ມອຍມັນຫຼາຍມັນຫຍັງອີກ ເຈົ້າ ແຕ່ແນວໃດກໍພ້ອມກັນເບິ່ງກັນໂລດນະເອີຍ ແນວໃດກໍ ໂດຍ ແນວໃດຈັ່ງມັນຊິດີຊິງາມ ຖ້າວ່າ ໂອ້ຍ ສ່ຳນີ້ຄືວ່າໂອເຄ ກໍໂອເຄນຳກັນ ເພາະວ່າໄມ້ແບບນີ້ເນາະ ຊິວ່າແນວໃດ ແມ່ນໆໆ ຄັນວ່າເສົາກົມໜຶ່ງ ເສົາຫຼ່ຽມ ກະວ່າຮູ້ບໍ່ກໍບໍ່ຮູ້ ວ່າເປັນບໍ່ກໍບໍ່ເປັນ ກໍພໍແກ້ໄຂກັນໄດ້ຢູ່ ໂດຍ ອັນນີ້ມັນເປັນແບບນີ້ ໂອ້ ເຮົາກໍເຮັດນັ້ນແຫຼະ ຈຳເປັນແຫຼະ ລູກຫຼານວ່າ ມາຊ່ວຍແດ່ເຮັດ ເອົ້າ ເຮັດ ແມ່ນ ຊ່ວຍນຳກັນ ຕ່າງຊ່ວຍກັນຫັ້ນແຫຼະເຮີ້ຍ ເຈົ້າ ເຈົ້າ ແມ່ນ ເພິ່ນຊ່ອຍໂຕ ໂຕຊ່ອຍເພິ່ນເດ້ ແມ່ນ ຈັກມື້ແລ້ວປັ້ນເສົານີ້ ປັ້ນວານນີ້ບໍ່ ຖືວ່າໄວເດ້ເນາະ ຖືວ່າລາວຂະຫຍັນຢູ່ເດ້ ແມ່ນ ເຮັດແປັບດຽວ ຫຍັງກະເອົາໃຈໃສ່ແປັບດຽວ ບໍ່ແມ່ນຫຍັງດອກ ແມ່ນ ລາວເຮັດອີ່ຫຼີ ສົມຊື່ວ່າລາວຢາກໄດ້ອີ່ຫຼີ ແມ່ນໆ ຄືສວນຜັກສວນຫຍ້ານີ້ ຄືລາວເຮັດນີ້ ໄອ້ເກິ່ງນີ້ຊັ້ນນະ ໄອ້ເກິ່ງອະ ຖ້າແຕ່ບອກ ຂະໜາດບອກແທ້ໆ ກໍຍັງບໍ່ເຮັດເດ້ນະ ເຈົ້າບໍ່ເຮັດກໍບໍ່ໄດ້ເດ້ເນາະ ເພິ່ນກໍຢາກເບິ່ງວ່າເຈົ້າດຸໝັ່ນບໍ່ ຂະຫຍັນ ເພິ່ນກໍມັກຄົນຊ່ອຍ ຊ່ອຍຄົນຂະຫຍັນ ເຈົ້າ ແມ່ນ ເຈົ້າບໍ່ເຮັດຫຍັງ ເພິ່ນກໍບໍ່ຢາກຊ່ອຍຄືຫຍັງຄືກັນແຫຼະເນາະ ເຈົ້າ ມັນກໍຕາມທີ່ວ່າ ເພິ່ນກໍຕ້ອງຢາກຊ່ອຍຄົນຂະຫຍັນ ແບບວ່າທຳມາຫາກິນ ເພິ່ນຊ່ອຍແລ້ວຊ່ຳນີ້ ເຈົ້າກໍຕ້ອງທຳຕໍ່ໄປເນາະ ຕອນຂ້າງໜ້ານະ ແມ່ນ ແຕ່ວ່ານັ້ນ ເພາະວ່າລາວຢາກໄດ້ເນາະ ແຕ່ວ່າ ແມ່ນ ລາວບໍ່ມີ ແມ່ນ ແຕ່ວ່າມີຜູ້ມາຊ່ວຍແບບນີ້ ລາວຂະຫຍັນແຮງ ເຂົາແຮງມັກ ແມ່ນ ຂອງເຈົ້າແຫຼະ ເພາະວ່າລາວບໍ່ມີເດ້ ຄອຍຂຸດຄົ້ນຫາ ແລະເຮັດໄດ້ ຫາສ່ຳໃດກໍບໍ່ມີ ໂດຍ ກໍບໍ່ເຫຼືອທ້ອງບໍ່ເຫຼືອປາກຊີ້ນະ ເຈົ້າ ແບບວ່າມັນເປັນຄົນມາຊ່ວຍກັນແບບນີ້ ລາວແຮງຂະຫຍັນແບບນີ້ ສະແດງວ່າເຂົາແຮງອຸດໜູນ ໂດຍ ໂດຍ ປະມານນັ້ນ ແມ່ນ ປະມານນັ້ນແຫຼະ ເຂົາວ່າ ຄົນນີ້ຢາກໄດ້ ຢາກໄດ້ຢາກມີ ເຂົາວ່າ ຢາກໄດ້ຢາກມີ ແມ່ນ ຢາກມີ ແຕ່ວ່າມັນມີ ມີສ່ຳນັ້ນເຮັດສ່ຳນີ້ ເຮັດ ຄືວ່າສ່ຳເຕົາຖ່ານ ເຮັດສ່ຳນີ້ຍັງບໍ່ກຸ້ມປາກບໍ່ກຸ້ມທ້ອງ ໂດຍ ແຕ່ມີຄົນມາຊ່ວຍ ເຂົາມາຊ່ວຍແບບນີ້ ພວກທາງບໍລິສັດມາຊ່ວຍແບບນີ້ ລາວແຮງດຸຂະຫຍັນແບບນີ້ ເຂົາແຮງມັກ ແມ່ນໆ ເຂົາກໍຊິສົ່ງເສີມເຈົ້າຫັ້ນນະ ປະມານ ແມ່ນ ສົ່ງເສີມອຸດໜູນ ຄັນແບບວ່າ ເຈົ້າໄດ້ມາແລ້ວກໍທາ ແຕ່ວ່າໝູ່ອັນນັ້ນຢ່າງດຽວກໍບໍ່ໄດ້ຄືກັນແລ້ວ ມັນຫຍັງຄືກັນແລ້ວ ເຈົ້າບໍ່ເຮັດຕໍ່ເນາະ. ບໍ່ແຕກຕ່າງນະຫົວໜ້າເອີຍ ແຕ່ວ່າແມ່ນສອນຂໍອະນຸຍາດເດີ. ຈະແມ່ນໆ ຂອງເຈົ້າ ແຕ່ວ່າຖືກຫຼືບໍ່ຖືກບໍ່ຈັກ ເໝືອນກັນວ່າເຂົ້າເຕັມຕິບນີ້ຊີ້ນະ. ໂດຍ. ຄັນບໍ່ເອົາມືນະໄປປ້ອນໃສ່ປາກ ປາກນະມັນບໍ່ຄົບເອົາ. ແມ່ນ. ເຕັມນັ້ນ ບໍ່ເອົາມືນະມາຈົກແລ້ວມາປັ່ນປ້ອນໃສ່ມັນ ແຕ່ວ່າ ໂດຍ. ທຸກໆຄົນນີ້ ຢາກຖາມຫົວໜ້າວ່າ ຢາກຕັ້ງຄຳຖາມວ່າທຸກໆຄົນເຮົານີ້ ແມ່ນໃຜໃຫຍ່ກວ່າ? ຄືບໍ່ມີໃຜແລ້ວ. ທ້ອງໃຫຍ່ກວ່າ ເພາະວ່າໝໍ້ທ້ອງນີ້ຢາກ ໝໍ້ປາກນີ້ບໍ່. ແລະທຸກໆວ່າຢູ່ໃນສອງຢ່າງ ບໍ່ຈັກຮ້ອນບໍ່ຈັກເຢັນ. ມືກັບຕີນໃຜເປັນຫົວໜ້າ? ມືກັບຕີນໃຜເປັນຫົວໜ້າ? ແມ່ນຕີນ. ແມ່ນ. ຄັນຕີນບໍ່ຍ່າງນີ້ ມືຢາກໄດ້ ຢາກໄດ້ ປາກນັ້ນມັນເວົ້າເຊີບວບ ກໍບໍ່ໄດ້ເດ້. ຄວາມງາມນະຢູ່ໃນຕາ ຄວາມເວົ້າມ່ວນຢູ່ໃນຫູ. ໂດຍ. ຄວາມເວົ້າແຊບນະຢູ່ໃນປາກ. ໂອ້ຍ ບໍ່ພໍເກືອນະ ຫັ້ນບໍ່ ປຽບທຽບວ່າຄືອາຫານການກິນ ໂອ້ຍ ເກືອບໍ່ພໍນີ້ຈ້າງ ມັນເປັນຜູ້ເວົ້າຄືພະເອກ. ໂດຍ. ທ້ອງມີແຕ່ຮັບຢ່າງດຽວ. ສະວ່າຢູ່ໃນລະບຽບກົດໝາຍຂອງມັນ ຄືວ່າ ເຈົ້າ ເຈົ້າ. ມະນຸດຊີວິດຂອງຄົນເຮົາ. ແຕ່ວ່າໃຜເປັນຫົວໜ້າຢູ່ໃນຕົນໂຕຂອງເຮົານີ້ ແມ່ນທ້ອງ. ແມ່ນແຫຼະ ທ້ອງຢາກກໍຕ້ອງໄປຫາເນາະ. ຫົວໃຈນີ້ເປັນຜູ້ວາງແນວຄິດ. ໂດຍ. ປາກນີ້ມັນມີແຕ່ແມ່ນເວົ້າສຽງ ໃຫ້ມັນເຈັບປາກ ມັນບາດປາກ ໂອ້ຍ ເຈັບປາກເດ້ ໂອ້ຍ ບາດແລ້ວປາກເດ້ ເຈັບໃນທ້ອງ ມັນກໍວ່າມັນນີ້ເປັນຜູ້ເວົ້າເຈັບ ເຈັບປາກ ເຈັບບ່ອນນັ້ນ ເຈັບບ່ອນນີ້. ໂອ້ຍ ມັນໝົດ. ແມ່ນໆ. ຈັກວ່າຈັກຖືກບໍ່ຖືກ ແຕ່ວ່າ ແມ່ນ ຖືກ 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 ໃຈນີ້ນະ ຄັນຄວາມຢາກໄດ້ບໍ່ແຕກຕ່າງວ່າ ໂອ້ຍ ຂ້ອຍຢາກກິນຜັກ ຢາກກິນຫຍ້າ ຢາກກິນໝາກກົກ ໝາກຖົ່ວ ໝາກແຕງເດ້ ຄັນເຈົ້າບໍ່ເຮັດ ກໍບໍ່ໄດ້ກິນ. ຈະເລີນພອນ ນັ່ງເວົ້າຢູ່ນີ້ໃຫ້ມັນມາຫາ ຍັງເຫິງ ໂອ້ຍ ບໍ່ໄດ້ກິນດອກ. ບໍ່ໄດ້ເຫິງເດ້ ມັນ ເຈົ້າຊິນັ່ງເວົ້າ ມັນກໍບໍ່ແລ່ນມາຫາເຈົ້າເດ້ນະ ຄັນເຈົ້າບໍ່ລົງມືເຮັດ. ຄັນເຈົ້າບໍ່ລົງມືເຮັດ ຄັນເຈົ້າບໍ່ລົງມືຫາ. ແມ່ນ. ຄືພວກຫົວໜ້ານີ້ແຫຼະ ຄັນບໍ່ແລ່ນໄປໄປຊິ ນັ່ງບໍ່ ເຈົ້າຊິເປັນເຈົ້າຊີວິດກໍບໍ່ໄດ້ດອກ. ບໍ່ໄດ້ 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 ບໍ່ໄດ້. ເຊື່ອຂ້ອຍເວົ້ານີ້ໂລດ. ສະວ່າຂ້ອຍຄິດໃນໃຈຂ້ອຍໄດ້ ແຕ່ວ່າ ຍັງຄືກັນນັ້ນແຫຼ້ວ ເຮົາບໍ່ແລ່ນຫາມັນ ມັນຊິແລ່ນຫາເຮົານີ້ບໍ່ມີດອກ. ແຕກຕ່າງວ່າຄືອາຫານການກິນນີ້. ໂດຍ. ແຕ່ວ່າລາວຂະຫຍັນແບບນີ້ ພວກທີ່ອຸດໜູນ ພວກທີ່ມາຊ່ວຍ ເຂົາກໍເຫັນດີ. ໂດຍ. ຍ້ອນຫຍັງຈັ່ງວ່ານັ້ນ ລາວຂະຫຍັນ ລາວບໍ່ມີອີ່ຫຼີ. ແມ່ນ ລາວຢາກໄດ້ນະ. ລາວຢາກໄດ້ແລ້ວ ພວກເຮົາເຂົ້າຂໍຫຍ້າ ປິ່ນຊ້າຍປິ່ນຂວາ ບໍ່ເລືອກປາກກັບທ້ອງ ສິບໆ ຊາວໆ ອັນໃດຊື້ແປ້ງນົວແດ່ ອັນໃດຊື້ໝາກພິກແດ່ ອັນໃດຊື້ເກືອແດ່ ຊື້ປາແດກແດ່.